ອັນນີ້ເປັນປ່າສະຫງວນຂອງບ້ານເພິ່ນເດີເນາະພີ່ນ້ອງ. ປ່າສະຫງວນຫໍກຸດຊ້າງ ຫໍກຸດຊ້າງນ້ຳ ບ້ານນາຄູ. ວ່າເພິ່ນຫາປາແລ້ວບໍ່ນີ້? ອາດຈະຍ່າງເບິ່ງ. ບັນຍາກາດດີອີ່ຫຼີຢູ່ທີ່ບ້ານນາຄູ. ຫໍກຸດຊ້າງນ້ຳຫັ້ນລະ ມັນມີປະຫວັດຄວາມເປັນມາເນາະ. ມັນ ນ້ຳນະບໍ່ແຫ້ງຈັກເທື່ອ. ໂດຍ ບໍ່ແຫ້ງຈັກເທື່ອ. ຕາມຜູ້ເຖົ້າຜູ້ແກ່ເພິ່ນເລົ່າລະວ່າມີຫຍັງເກາະ? ແຕ່ໂບຮານເພິ່ນບອກວ່າ ມັນຈະມີປະຫວັດທີ່ແບບອີ່ຫຍັງນະແມ່ ເປັນຄືງູເນາະ ງູ ແລ້ວກໍມີປາຜາອີ່ຫຍັງໃຫຍ່ ເພິ່ນຈະເຮັດໃຫ້ເຫັນນະ ເໝືອນເຮົາໄປຂໍເພິ່ນຕອນນີ້. ໂດຍ ໂດຍ ໂດຍ. ມີແຂ້ວມີເງືອກນະ. ນ້ຳນະບໍ່ແຫ້ງຈັກເທື່ອເນາະ. ໂອ້ ສົມພໍແລ້ວເພິ່ນເຮັດເປັນປ່າສະຫງວນເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານນາຄູ ເມືອງອຸທຸມພອນ ແຂວງສະຫວັນນະເຂດ. ຄລິບນີ້ກໍຊິພາພີ່ນ້ອງເຮົາໄປເລາະໄປທ່ຽວບ້ານນາຄູ. ນີ້ມີທາງສາມແຍກເນາະ, ລ້ຽວຂວາແມ່ນໄປບ້ານນາຄູ, ລ້ຽວຊ້າຍແມ່ນໄປບ້ານສົມສະອາດ ຫຼືວ່າຂີ່ອອກໄປທາງເລກທີ 13 ໃຕ້ກໍໄດ້ຄືກັນ. ເຂົ້າໄປທ່ຽວບ້ານນາຄູພີ່ນ້ອງເອີຍ. ຄລິບກ່ອນບ່າວສອນເຄີຍພາພີ່ນ້ອງມາເທື່ອໜຶ່ງ. ເທື່ອນີ້ເປັນເທື່ອທີສອງ ມາອີກຄັ້ງໜຶ່ງ. ບ້ານນາຄູນີ້ກໍເປັນບ້ານທີ່ຢູ່ໃນເຂດຊົນນະບົດຂອງເມືອງອຸທຸມພອນ ແຕ່ວ່າສວຍງາມເດ້ພີ່ນ້ອງ. ເປັນບ້ານທີ່ຢູ່ກັບທຳມະຊາດ. ຕິດຕາມຮັບຊົມເບິ່ງບັນຍາກາດນຳກັນເນາະ. ບ່ອນນີ້ມີທາງສາມແຍກອີກເນາະ, ລ້ຽວຂວາແມ່ນໄປພຸ້ນລະບ້ານ ໄປທາງເລກ 10 ພີ່ນ້ອງ ຫຼືວ່າອອກທາງເຊໂນເນາະ. ລ້ຽວຊ້າຍແມ່ນເຂົ້າໄປທາງບ້ານນາຄູ. ຢູ່ບ່ອນນີ້ຈະມີຫີນເດ້ ຫີນ. ບໍ່ໄດ້ມີພູຫີນປູນ ແຕ່ວ່າມີຫີນພີ່ນ້ອງ. ມີບໍລິສັດເຂົາເຈົ້າມາຂຸດຄົ້ນຢູ່ເນາະ. ຂອງຫີນ ມີຫີນຢູ່ພື້ນດິນ ຫີນສີມ່ວງ. ບໍ່ຮູ້ວ່າເພິ່ນເອົາໄປເຮັດຫຍັງ ເອົາໄປເຮັດທາງບໍ່ ຫຼືວ່າຈັ່ງໃດເນາະ. ມີຫຼາຍເດ້. ຮອດບ້ານນາຄູແລ້ວ. ເປັນບ້ານໃຫຍ່ພໍສົມຄວນເດ້ ບ້ານນາຄູນີ້. ຈາກທາງເລກທີ 13 ມາກໍບໍ່ໄກ ປະມານ 10 ກວ່າກິໂລແມັດ. ສິ່ງທີ່ບ່າວສອນມັກກໍຄືຄວາມເປັນທຳມະຊາດເນາະພີ່ນ້ອງ, ຍັງຄລາສສິກຢູ່. ຊານບ້ານຊ່ອງຂອງເພິ່ນກໍມີເຮືອນ ທັງເຮືອນກໍ່ ແລ້ວກໍເຮືອນໄມ້ ປະສົມປະສານກັນ. 10 ກວ່າປີກ່ອນນະ ບ່າວສອນເຄີຍມາທອດຜ້າປ່າຢູ່ບ້ານນີ້ເນາະ. ມາຊຸດກ່ອນນະບໍ່ຈື່ ຕອນນີ້ຄິດອອກແລ້ວເນາະ. ເຄີຍມາເຮັດບຸນທອດຜ້າປ່າ ຢູ່ບ້ານນາຄູນີ້ລະ ມາບວດຜ້າປ່າຈາກເມືອງທ່າແຂກ ຈາກວັດນາໂບ. ມາຖວາຍຢູ່ທີ່ວັດບ້ານນາຄູ. ອັນນີ້ເປັນຂອບເຂດປ່າສະຫງວນຂອງບ້ານເພິ່ນເດີພີ່ນ້ອງ, ຫ້າມຕັດໄມ້ ຫ້າມລັກ ເຮັດເປັນປ່າສະຫງວນ. ເປັນດົງເລີຍນະບ່ອນນີ້ນະ, ມີແຕ່ໄມ້ໃຫຍ່. ເພິ່ນຕິດປ້າຍໄວ້ວ່າເປັນປ່າສະຫງວນ. ທົ່ງນາກໍເລີ່ມມີງົວມີຄວາຍແລ້ວພີ່ນ້ອງ. ປ່າສະຫງວນຂອງບ້ານເພິ່ນເນາະ ບ້ານນາຄູ. ບັນຍາກາດດີຂະໜາດເນາະ, ມີຕົ້ນພ້າວ. ກະລັກ ມີຕົ້ນຕານ ໄດ້ກິ່ນອາຍຂອງຊົນນະບົດພີ່ນ້ອງ. ແບບນີ້ຍັງມີຢູ່ຫຼາຍຢູ່ໃນປະເທດລາວເຮົາເນາະ. ຍາມແລ້ງມາເພິ່ນກໍປ່ອຍງົວປ່ອຍຄວາຍລົງເລັມຫຍ້າຢູ່ຕາມທົ່ງໄຮ່ທົ່ງນາແບບນີ້ເນາະ ໃຫ້ມັນຫາກິນຕາມທຳມະຊາດ. ຂີ້ມັນກໍສາມາດເຮັດເປັນປຸຍເປັນຝຸ່ນໃສ່ນາໄດ້. ນີ້ເປັນປ່າສະຫງວນຂອງບ້ານເພິ່ນເດີເນາະພີ່ນ້ອງ ປ່າສະຫງວນຫໍກຸດຊ້າງ ຫໍກຸດຊ້າງນ້ຳ ບ້ານນາຄູ ເພິ່ນຕິດປ້າຍບອກນະ. ມີແຕ່ຕົ້ນໄມ້ໃຫຍ່ທັງນັ້ນຢູ່ບ່ອນນີ້ ແລ້ວກໍມີໜອງນ້ຳ. ດຽວໄປເບິ່ງໜອງນ້ຳພີ່ນ້ອງ. ຖືວ່າເປັນສິ່ງທີ່ດີເນາະ ເພິ່ນອະນຸລັກຮັກສາໄວ້ ຕົ້ນໄມ້ບໍ່ໃຫ້ທຳລາຍ ບໍ່ໃຫ້ຕັດເນາະ. ປ່າສະຫງວນຂອງບ້ານ. ໂອ້ ມີໜອງໃຫຍ່ພີ່ນ້ອງເອີຍ ໜອງໃຫຍ່ກໍໜ້າຈະເປັນໜອງທີ່ເພິ່ນສະຫງວນໄວ້ເນາະ ຫຼືວ່າປີໜຶ່ງອາດຈະຜ່າປາເທື່ອໜຶ່ງປະມານນີ້ ຫຼືວ່າເພິ່ນຜ່າປາແລ້ວບໍ່ນີ້ ອາດຈະຍ່າງເບິ່ງ. ໂອ້ ປາຄືຊິຫຼາຍພີ່ນ້ອງ ສະເພາະປາຂາວ ປາຄໍ່. ມີແຕ່ໄມ້ໃຫຍ່ທັງນັ້ນ ບໍ່ແນ່ໃຈວ່າໄມ້ຫຍັງແດ່. ບ່າວສອນບໍ່ຄ່ອຍຮູ້ຊື່ຕົ້ນໄມ້. ບັນຍາກາດດີອີ່ຫຼີຢູ່ທີ່ບ້ານນາຄູ. ບ້ານນີ້ກໍບໍ່ຄ່ອຍເຫັນຢູທູບເບີມາຖ່າຍພໍປານໃດເນາະ ບໍ່ຄ່ອຍເຫັນເລີຍພີ່ນ້ອງເອີຍ. ອາດຈະມີແຕ່ບ່າວສອນນີ້ລະມາຖ່າຍ. ຍາມຝົນນີ້ຄືຊິງາມຂະໜາດ ເພາະວ່າຫຍ້າມັນຊິເປັນສີຂຽວ. ຍາມແລ້ງຫຍ້າມັນຕາຍພີ່ນ້ອງເອີຍ. ເຂົ້າໄປທ່ຽວເບິ່ງບັນຍາກາດໃນບ້ານຂອງເພິ່ນຈັກໜ້ອຍໜຶ່ງເນາະ. ເປັນທຳມະຊາດອີ່ຫຼີພີ່ນ້ອງ ບ້ານນາຄູນີ້. ຖະໜົນຫົນທາງກໍຖືວ່າດີແລ້ວນີ້ພີ່ນ້ອງ ບໍ່ມີຂຸມ ບໍ່ມີບໍ່ ເປັນທາງດິນແດງ. ເພິ່ນໜ້າຈະຂຸດ ຈະຈົກເອົາຫີນຢູ່ແຄມບ້ານເພິ່ນນີ້ມາປູນີ້. ເບິ່ງເຮືອນຊານຫຼັງທາງໜ້າພີ່ນ້ອງ ໂອ້ ຫຼັງໃຫຍ່ຂະໜາດ ຫຼູເດ້ນີ້. ເປັນເຮືອນໄມ້ເນາະ ເສົາຊີເມັນ. ບັນຍາກາດໃຈກາງບ້ານເພິ່ນ ໜ້າຈະເປັນບ້ານຊົນເຜົ່າລາວບ້ານນີ້. ນີ້ເປັນເລົ້າເຂົ້າເດີພີ່ນ້ອງ ເລົ້າເຂົ້າ. ເລາະເບິ່ງບ້ານເພິ່ນຈັກໜ້ອຍໜຶ່ງກ່ອນເນາະ. ເຮືອນບາງຫຼັງເພິ່ນກໍບໍ່ໄດ້ເຮັດຮົ້ວໃສ່ເນາະ ແຕ່ວ່າເຮືອນຊານກໍໜາແໜ້ນພໍສົມຄວນ. ຕົ້ນຕານກໍຫຼາຍພີ່ນ້ອງ ບ້ານນາຄູ ຕົ້ນຕານ ຕົ້ນງິ້ວ ຕົ້ນມະຂາມ. ໝາກມ່ວງກໍຫຼາຍ ຍາມນີ້ໝາກມ່ວງອ່ອນນີ້ຫຼາຍຂະໜາດໃດພີ່ນ້ອງ. ຂ້າງໜ້າແມ່ນວັດ ວັດບ້ານນາຄູ. ປະມານນີ້ພີ່ນ້ອງ ອັນນີ້ໜ້າຈະເປັນເຂດບ້ານເກົ່າບ້ານເດີມຂອງເພິ່ນເນາະ. ແຕ່ວ່າຢູ່ໂຊນນອກກໍມີ ໂຊນນອກນີ້ເພິ່ນໜ້າຈະຂະຫຍາຍອອກໄປ ແຕ່ວ່າປະຊາກອນມັນກໍເພີ່ມຂຶ້ນຫັ້ນນະເນາະ. ເຮືອນຊານບ້ານຊ່ອງກໍມີການຂະຫຍາຍໂຕ. ບັນຍາກາດດີພີ່ນ້ອງເອີຍ. ໂອ້ ອັນຢູ່ທົ່ງນາໜ້າຈະເປັນຫໍຂຸດສ້າງນ້ຳເນາະພີ່ນ້ອງ ແລ້ວກໍມີໜອງນ້ຳຢູ່ແຄມຫັ້ນ ເພິ່ນເຮັດງາມເດ້. ບ່າວສອນກໍບໍ່ຮູ້ຄວາມໝາຍຂອງເພິ່ນວ່າຫໍຂຸດສ້າງນ້ຳແມ່ນຫໍຫຍັງເນາະ ອາດຈະມີປະຫວັດຄວາມເປັນມາອັນໃດອັນໜຶ່ງແຫຼະ. ໂຊນນັ້ນກໍແມ່ນບ້ານນາຄູຄືກັນເນາະພີ່ນ້ອງ. ຕົ້ນຕານນ້ອຍ ຕົ້ນຕານອ່ອນເນາະ ກຳລັງຊິໃຫຍ່. ທາງເມືອງຈຳພອນ ເມືອງໄຊພູທອງນີ້ແຮງຫຼາຍພີ່ນ້ອງ ຕົ້ນຕານ. ຍາມນີ້ໝາກຕານເລີ່ມເປັນກິນລະ. ທາງຫຼັກ 35 ທາງດົງໝາກໄຟນີ້ ໝາກຕານຄືຊິຫຼາຍ. ຈະເອົາມາວາງຂາຍແຄມທາງເນາະ. ເຂດປ່າສະຫງວນ ຈັກກະຈັ່ນຮ້ອງຫຼາຍຂະໜາດເລີຍ. ກະປອມຄືຊິຫຼາຍພີ່ນ້ອງ. ເປັນບ້ານຊົນເຜົ່າລາວພີ່ນ້ອງ ບ້ານນາຄູນີ້ ນັບຖືສາສະໜາພຸດ ມີວັດມີວາ. ອາຊີບຫຼັກຂອງເພິ່ນກໍແມ່ນເຮັດນາ ແລ້ວຮອງລົງມາກໍປູກຝັງລ້ຽງສັດ. ໂຊນນອກມີແຕ່ເຮືອນໄມ້ທັງນັ້ນພີ່ນ້ອງເອີຍ. ໂອ້ ໂຊນນອກນີ້ກໍກວ້າງພໍສົມຄວນໄດ໋ເນາະ. ຫໍກຸດສ້າງນ້ຳຫັ້ນລະ ມັນມີປະຫວັດຄວາມເປັນມາເນາະ. ນ້ຳນະບໍ່ແຫ້ງຈັກເທື່ອ. ໂດຍ ບໍ່ແຫ້ງຈັກເທື່ອ. ຕາມຜູ້ເຖົ້າຜູ້ແກ່ເພິ່ນເລົ່າລະວ່າມີຫຍັງເກາະ? ແຕ່ໂບຮານເພິ່ນບອກວ່າ ມັນຈະມີປະຫວັດທີ່ແບບອີ່ຫຍັງນະແມ່ ເປັນຄືງູເນາະ ງູ ແລ້ວກໍມີປາຜາອີ່ຫຍັງໃຫຍ່ ເພິ່ນຈະເຮັດໃຫ້ເຫັນນະ ເໝືອນເຮົາໄປຂໍເພິ່ນຕອນນີ້. ໂດຍ ໂດຍ ໂດຍ. ມີແຂນມີເງືອກນະ. ນ້ຳນະບໍ່ແຫ້ງຈັກເທື່ອເນາະ. ໂອ້ ສົມພໍແລ້ວເພິ່ນເຮັດເປັນປ່າສະຫງວນເນາະ. ໂດຍ. ຖ້າວ່າຊຸມື້ນີ້ເຮົາຢາກໄປຂໍເບິ່ງກໍໄດ້ເດ້ ດອກໄມ້ ອຸ້ຍ ຊົມພູ ແບບວ່າເຮົາໄປຂໍເບິ່ງ. ເຂົາເຈົ້າກໍຫາລົງຫາປາໄດ້ບໍ່? ບໍ່ໄດ້. ເອີຍ ບໍ່ໄດ້ລົງເລີຍບໍ່ແມ່? ໂດຍ ຄົນຕາຍຫຼາຍເດ້ ກໍຍ້ອນວ່າລັກເອົານັ້ນແຫຼະ ລັກເອົາລູກຫຼານເພິ່ນໄປແຕ່ກີ້ນະ ເພິ່ນກໍລັກໄປຕຶກໄປເອົາມານີ້ແຫຼະ ເພິ່ນກໍວ່າເປັນປາ ໂດຍເອົາມາແຕ່ທາງອື່ນ ທີ່ຈິງກໍເພິ່ນກໍເອົາມາໃນຫັ້ນແຫຼະ ກິນໄປແລ້ວກໍເພິ່ນກໍມານຳ ແລ້ວກໍຄົນຕາຍ ໂອ້ ຄົນຕາຍຫຼາຍເດ້. ເຮົາໄປເບິ່ງຊື່ໆ ບໍ່ເປັນຫຍັງເນາະ. ໂດຍ ໄປຂໍເບິ່ງຊື່ນະໄດ້. ໂດຍ ໂດຍ ໂດຍ. ກໍມີຄວາມເປັນມາ ໂອ້ຍ ຫຼາຍ ຕ້ອງຖາມ ເຮົາກໍເກີດໃນບ້ານນີ້ແຫຼະ ແຕ່ວ່າມັນກໍປະຫວັດມັນຫຼາຍນະ. ໂດຍ ມີງູມີຫຍັງ ແລ້ວແຕ່ເຮົາຢາກຂໍເບິ່ງ. ອັນຫໍອັນຢູ່ກາງທົ່ງຫັ້ນບໍ່ແມ່ນເນາະ? ບໍ່ແມ່ນ. ຖຽງນາເຂົາບໍ່ນະ? ເປັນຖຽງນາເພິ່ນ. ໂອ້ ບໍ່ເຫັນເຂົາເຈົ້າເຮັດງາມຊະດອກ ຢ້ານວ່າມັນກ່ຽວກັນ. ມັນເປັນໜອງສິງຫັ້ນນະ. ໂອ້ ໜອງສິງ. ໂອ້ ສົມພໍເພິ່ນເຮັດປ່າສະຫງວນໄວ້ເນາະ ເພິ່ນອະນຸລັກໄວ້ແບບວ່າຫວງຫ້າມໄວ້ຫັ້ນນະເນາະ. ຖາມຜູ້ເຖົ້າເພິ່ນ ຜູ້ເຖົ້າເພິ່ນຜູ້ທີ່ວ່າ ຄືວ່າແຫຼະ ຖ້າເຮົາກໍລຸ້ນລູກລຸ້ນຫຼານເນາະ ຢ້ານ ໂດຍ ຫັ້ນນະ ຢ້ານ. ເວົ້າຫຍັງ ເວົ້າຫຼາຍບໍ່ໄດ້ ຢ້ານຜິດເນາະ. ສ່ຳນີ້ກໍໄດ້ລະ. ຂອບໃຈຫຼາຍ ຂອບໃຈຫຼາຍ. ໂອ້ ບໍ່ທຳມະດາເນາະພີ່ນ້ອງ. ບ່າວສອນສົງໄສມາດົນວ່າເປັນຫຍັງເພິ່ນຈຶ່ງເຮັດປ່າສະຫງວນຢູ່ບ້ານນາຄູ ແລ້ວກໍມີໜອງນ້ຳເນາະ. ຖືວ່າມີປະຫວັດບໍ່ທຳມະດາພີ່ນ້ອງເອີຍເນາະ ຕາມຄວາມເຊື່ອຖືຂອງຜູ້ເຖົ້າຜູ້ແກ່ແຕ່ສະໄໝບູຮານພຸ້ນແຫຼະ ຈົນມາຮອດປັດຈຸບັນນີ້ ເປັນໜອງນ້ຳສັກສິດ ເປັນ ເອີ້ນວ່າຈັ່ງໃດ ເປັນປ່າມະເຫສັກຫຼັກບ້ານເນາະ. ແລ້ວກະໜອງປານັ້ນຈະບໍ່ມີຜູ້ໃດສາມາດລົງໄປເອົາປາໄດ້ເນາະ. ຖ້າວ່າລົງໄປເອົາປາ ຊິມີອັນເປັນໄປພີ່ນ້ອງເອີຍ. ອັນນີ້ບໍ່ເຊື່ອກໍບໍ່ໃຫ້ລົບຫຼູ່ເນາະ ເປັນສິ່ງທີ່ເພິ່ນປະຕິບັດກັນມາແຕ່ສະໄໝບູຮານພຸ້ນ. ສົງໄສວ່າເປັນຫຍັງເພິ່ນຄືເຮັດເປັນປ່າສະຫງວນເນາະ. ໂອ້ ທີ່ແທ້ລະບໍ່ທຳມະດາພີ່ນ້ອງເອີຍເນາະ ມີປະຫວັດຄວາມເປັນມາ. ລອງມາເບິ່ງອັນໜອງນ້ຳອີກຈຸດໜຶ່ງເນາະ. ໂອ້ ບ່ອນນີ້ກໍມີໜອງນ້ຳ ບ່ອນຢູ່ໃກ້ບໍລິເວນເຂົາເຈົ້າຈົກຫີນເນາະ. ອໍ ໜອງໃຫຍ່ຂະໜາດພີ່ນ້ອງ. ໄດ້ຍິນວ່າປີນີ້ເພິ່ນຊິຈັດງານສົງການຢູ່ນີ້ເນາະ. ສາມາດລົງຫຼິ້ນນ້ຳໄດ້ ບ່ອນບໍ່ເລິກ ແຕ່ບ່ອນເລິກກະຫຼິ້ນບໍ່ໄດ້ພີ່ນ້ອງເອີຍ ອັນຕະລາຍເນາະ. ກະເປັນຕາຫຼິ້ນຢູ່ໄດ໋ນີ້ ນ້ຳກໍໜ້າຈະບໍ່ເລິກພໍປານໃດເນາະ. ໜ້າຈະມີວົງດົນຕີ ມີການຂາຍເຄື່ອງດື່ມ ຂາຍອາຫານຢູ່ບໍລິເວນນີ້ເນາະ. ຟັງເອື້ອຍເພິ່ນເລົ່າມາເນາະ ກະຂົນຈົນເກືອບລຸກພີ່ນ້ອງເອີຍ. ກະບ່າວສອນກະສົງໄສມາດົນແລ້ວວ່າເປັນຫຍັງເພິ່ນຈຶ່ງອະນຸລັກໄວ້ຫັ້ນນະ. ໂອ້ ທີ່ແທ້ລະກະມີປະຫວັດຄວາມເປັນມາບໍ່ທຳມະດາເນາະ. ຕົ້ນໄມ້ໃຫຍ່ກະຫຼາຍເນາະ. ອັນນີ້ປະຫວັດຄວາມເປັນມາຄ່າວໆ ກະບໍ່ສາມາດເວົ້າຫຼາຍໄດ້ ຢ້ານມັນຜິດເນາະ ຢ້ານມັນຜິດເພິ່ນພີ່ນ້ອງ. ແມ່ນຄລິບພາບບັນຍາກາດຊົນນະບົດລາວເນາະພີ່ນ້ອງ ບ້ານນາຄູ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ມາຮອດນີ້ບ່າວສອນຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເດີພີ່ນ້ອງ. ຄລິບໜ້າພົບກັນໃໝ່. ສະບາຍດີ.